ພໍຄິດໃສ່ສະໄໝນີ້ ຍຸກນີ້ຫັ້ນນະ ເດັກນ້ອຍລາວເຂົາເຈົ້າພັດທະນາໄປໃນທິດທາງທີ່ດີຫັ້ນນະ ພີ່ນ້ອງເຫັນແລ້ວ ໂອ້ຍ ຊາບຊຶ້ງປາບປື້ມຫັ້ນນະ. ພິສູດໄດ້ເລີຍວ່າຄົນລາວ ເດັກນ້ອຍລາວບໍ່ແພ້ຊາດໃດໃນໂລກເນາະພີ່ນ້ອງ. ຖ້າຫາກວ່າເຮົາມີຈິດຢາກເຮັດ ເຮົາມີແບບວ່າຄວາມມຸ່ງມານະຢາກໄດ້ຫັ້ນນະ ກໍຄືໄດ້ເນາະພີ່ນ້ອງ. ສາລາເຫັນແລ້ວ ໂອ້ຍ ຊາບຊຶ້ງເນາະ. ນີ້ແຫຼະພີ່ນ້ອງ ອັນນີ້ກໍຄືຄວາມພາກພູມໃຈຂອງຄົນລາວທັງປະເທດເນາະ. ເດັກລາວຜະຫງາດຄວ້າແຊ້ມໂລກ ປ້ອງກັນແຊ້ມເປັນສະໄໝທີສອງ. ໂອ້ໂຫ ເກັ່ງແຮງອີ່ຫຼີພີ່ນ້ອງ. ມາພີ່ນ້ອງ ດຽວເຮົາມາອ່ານໂພສກັນ ກ່ຽວກັບຄວາມສຳເລັດຂອງເດັກນ້ອຍລາວ ເຍົາວະຊົນລາວເນາະ. ຂ່າວກິລາລາວພັດທະນາ ເພິ່ນໄດ້ໂພສໄວ້ເນາະ. ຜົນງານຂອງນັກເຕະເຍົາວະຊົນຈາກສະໂມສອນ ມັດສະດາລາວ GB U12 ທີ່ສ້າງປະຫວັດສາດ ຄວ້າແຊ້ມບານເຕະເຍົາວະຊົນໂລກທີ່ປະເທດຍີ່ປຸ່ນ ວ່າຊັ້ນ. ຖືເປັນປະຫວັດສາດໜ້າໃໝ່ຂອງວົງການກິລາບານເຕະເຍົາວະຊົນລາວ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີພີ່ນ້ອງ. ສະບາຍດີຕອນ 11 ໂມງເນາະ. ມື້ນີ້ກໍບໍ່ໄດ້ໄປໃສພີ່ນ້ອງ ຢູ່ເຮືອນເອົາລູກຄືເກົ່າພີ່ນ້ອງຈ໋າ. ພໍ່ແປດຕີ້ເພິ່ນກໍຊວນສາວຫຼ້າອອກນາໄປຫາໜໍ່ໄມ້ໂຈດມາແກງ ເພິ່ນວ່າ. ສາວຫຼ້າກໍເລີຍວ່າ ໂອເຄ ປະມານຈັກບ່າຍຈັ່ງໄປ ວ່າຊັ້ນ ກິນເຂົ້າທ່ຽງແລ້ວຈັ່ງໄປເນາະ ວ່າຊັ້ນ. ພໍ່ແປດຕີ້ເພິ່ນກໍເສັດສິ້ນພາລະກິດເພິ່ນແລ້ວເນາະ ກໍຄືເຮັດເຮືອນຄົວໃຫ້ນ້ອງສາວກໍເສັດມື້ວານນີ້ເນາະ. ມື້ນີ້ກໍເລີຍພັກຜ່ອນເພິ່ນວ່າ ຫຼັງຈາກພັກຜ່ອນແລ້ວຈັ່ງຫາເຮັດວຽກເຮັດງານໂຕອື່ນ ວ່າຊັ້ນ. ກໍຄືມີພາລະກິດຕໍ່ໄປກໍຄືເຊື່ອມເຫຼັກລະແນງເຮືອນຄົວໃຫ້ນ້ອງສາວອີກຄົນໜຶ່ງເນາະ. ເພິ່ນກໍເລີຍວ່າ ມື້ນີ້ພັກຜ່ອນກ່ອນ ເພິ່ນວ່າ ດຽວຊິພາໄປຫາໜໍ່ໄມ້ໂຈດມາແກງ ເພິ່ນວ່າ. ສາວຫຼ້າກໍເລີຍວ່າ ໂອເຄ ໄປກໍໄປ ວ່າຊັ້ນ. ໂອເຄພີ່ນ້ອງ ມື້ນີ້ສາວຫຼ້າກະມີເລື່ອງລາວດີໆ ກ່ຽວກັບປະເທດລາວ ມາເວົ້າໃຫ້ພີ່ນ້ອງຟັງອີກແລ້ວເນາະ. ບອກເລີຍວ່າຢາກນຳສະເໜີເລື່ອງລາວນີ້ແຮງໆ ຫັ້ນນະພີ່ນ້ອງ ກ່ຽວກັບເດັກນ້ອຍລາວ ເຍົາວະຊົນລາວເນາະ. ບໍ່ແມ່ນຕ້ອງເວົ້າເດ້ພີ່ນ້ອງ ເຍົາວະຊົນລາວ ເດັກນ້ອຍລຸ້ນໃໝ່ຂອງປະເທດລາວທຸກມື້ນີ້ກໍພັດທະນາໄປໃນທິດທາງທີ່ດີເນາະ. ບອກເລີຍວ່າເຂົາເຈົ້າກໍເກັ່ງຂຶ້ນຫັ້ນນະພີ່ນ້ອງ. ສາວຫຼ້າເຫັນແລ້ວ ແລ້ວກໍຊາບຊຶ້ງ ແລ້ວກໍຢາກນຳສະເໜີຫັ້ນນະ. ທຸກມື້ນີ້ຄົນລາວກໍພ້ອມທີ່ພັດທະນາຕົວເອງຫັ້ນນະພີ່ນ້ອງ ໄປໃນທິດທາງທີ່ດີເນາະ. ບອກເລີຍວ່າສິ່ງທີ່ຢາກນຳສະເໜີມື້ນີ້ກໍກ່ຽວກັບເຍົາວະຊົນລາວຫັ້ນແຫຼະ ກ່ຽວກັບນັກຟຸດບອນລາວເຍົາວະຊົນ ທີ່ແບບມາແຮງໃນຂະນະນີ້ຫັ້ນນະພີ່ນ້ອງ. ບອກເລີຍວ່າເປັນໜ້າເປັນຕາໃຫ້ຄົນລາວທັງປະເທດເນາະ. ຄົນລາວທັງປະເທດຊາບຊຶ້ງ ແລ້ວກໍພູມໃຈກ່ຽວກັບນັກຟຸດບອນລາວກຸ່ມນີ້ເນາະ. ບອກເລີຍວ່າໄປຄວ້າແຊ້ມມາໄດ້ຫຼາຍແຮງຫັ້ນນະພີ່ນ້ອງ. ໂອ້ໂຫ ເປັນແບບ ເປັນໜ້າເປັນຕາໃຫ້ກັບປະເທດລາວເນາະ. ບອກເລີຍຄືຄວາມພູມໃຈຂອງຄົນລາວທັງປະເທດເນາະ. ໂອເຄພີ່ນ້ອງ ດຽວເຮົາໄປເບິ່ງຄລິບກັນກ່ອນເນາະ. ຫຼັງຈາກນັ້ນເຮົາກະມາອ່ານຄອມເມັນຂອງພີ່ນ້ອງຊາວລາວ ກ່ຽວກັບເດັກນ້ອຍເຍົາວະຊົນລາວກຸ່ມນີ້ ທີ່ໄປສ້າງຊື່ສຽງໃຫ້ກັບປະເທດລາວໄດ້ຫຼາຍປະເທດເລີຍເນາະພີ່ນ້ອງເນາະ. ໄປ ດຽວເຮົາໄປເບິ່ງຄລິບກັນກ່ອນເລີຍ. ໂດນບາເຊໂລນານຳໄປກ່ອນເຖິງ 2-0 ແຕ່ເດັກຈິ๋ວຈາກລາວພລິກນະລົກກັບມາຄວ້າແຊ້ມໂລກໄດ້ຍັງໄງ? ມາຟັງກັນຄັບ. ນີ້ຄືເລື່ອງລາວສຸດຍິ່ງໃຫຍ່ໃນສຶກຟຸດບອນເຍົາວະຊົນ U12 Junior Soccer World Challenge 2026 ທີ່ປະເທດຍີ່ປຸ່ນຄັບ. ສະໂມສອນມາສດ້າ GBFC ຕົວແທນໜຶ່ງດຽວຈາກ ສປປ ລາວ ສ້າງປະຫວັດຕິສາດທີ່ທຳໃຫ້ຄົນລາວທົ່ວໂລກຕ້ອງພູມໃຈ. ໃນແມັດຊນີ້ພວກເຂົາຕ້ອງເຈີກັບຍອດທີມຢ່າງບາເຊໂລນາ U12 ແລະສະຖານະການກໍບີບຫົວໃຈສຸດໆ ເມື່ອໂດນນຳໄປກ່ອນເຖິງ 2-0 ແຕ່ດ້ວຍຫົວໃຈນັກສູ້ທີ່ໄມ່ມີຄຳວ່າຍອມແພ້ ເດັກໆ ຮຶດສູ້ ແລະພລິກເກມກັບມາລົວແຊງຊະນະໄປໄດ້ 3-2 ຄວ້າແຊ້ມໄປຄອງໄດ້ຢ່າງສົມສັກສີ. ຮູ້ໄໝຄັບວ່າຍ້ອນກັບໄປເມື່ອ 2 ປີກ່ອນ ຕອນທີ່ເດັກໆ ຊຸດນີ້ຍັງຫຼິ້ນຢູ່ໃນລຸ້ນ U10 ພວກເຂົາມີຄວາມຝັນວ່າສັກວັນຈະໄດ້ໄປຢຽບສະໜາມຫຍ້າຂອງເຈລີກໃຫ້ໄດ້. ກວ່າຈະມາເຖິງຈຸດນີ້ ພວກເຂົາຕ້ອງຊ້ອມໜັກມາກ, ຕ້ອງລົງແຂ່ງແບບແບກອາຍຸ ເພື່ອກ້າວຂ້າມຂີດຈຳກັດຂອງຕົວເອງມາຕະຫຼອດ. ວັນນີ້ຄວາມທຸ່ມເທນັ້ນຜະລິດອອກຜົນແລ້ວຄັບ. ແຊ້ມນີ້ຄືຂອງຂວັນສຳລັບແຟນບອນ ແລະທີ່ສຳຄັນທີ່ສຸດຄືພໍ່ແມ່ຜູ້ປົກຄອງທີ່ຄອຍຜັກດັນເດັກໆ ກຸ່ມນີ້ມາໂດຍຕະຫຼອດ. ຂໍສະແດງຄວາມຍິນດີກັບຄົນລາວທຸກຄົນດ້ວຍຄັບ. ລາວສູ້ໆ! ນີ້ແຫຼະພີ່ນ້ອງ, ອັນນີ້ກໍຄືຄວາມພາກພູມໃຈຂອງຄົນລາວທັງປະເທດເນາະ. ເດັກລາວຜະຫງາດຄວ້າແຊ້ມໂລກ, ປ້ອງກັນແຊ້ມເປັນສະໄໝທີສອງ. ໂອ້ໂຫ ເກັ່ງແຮງອີ່ຫຼີພີ່ນ້ອງ. ມາພີ່ນ້ອງ, ດຽວເຮົາມາອ່ານໂພສກັນ ກ່ຽວກັບຄວາມສຳເລັດຂອງເດັກນ້ອຍລາວ, ເຍົາວະຊົນລາວເນາະ. ຂ່າວກິລາລາວພັດທະນາ ເພິ່ນໄດ້ໂພສໄວ້ເນາະ. ຜົນງານຂອງນັກເຕະເຍົາວະຊົນຈາກສະໂມສອນ ມາສດ້າລາວ GB U12 ທີ່ສ້າງປະຫວັດສາດ ຄວ້າແຊ້ມບານເຕະເຍົາວະຊົນໂລກທີ່ປະເທດຍີ່ປຸ່ນ ວ່າຊັ້ນ. ຖືເປັນປະຫວັດສາດໜ້າໃໝ່ຂອງວົງການກິລາບານເຕະເຍົາວະຊົນລາວ ເມື່ອສະໂມສອນ ມາສດ້າລາວ GB FC ລຸ້ນອາຍຸບໍ່ເກີນ 12 ປີ ຊຶ່ງເປັນຕົວແທນຈາກ ສປປ ລາວ ສາມາດຄວ້າຕຳແໜ່ງຊະນະເລີດໃນລາຍການແຂ່ງຂັນບານເຕະເຍົາວະຊົນລະດັບໂລກ U12 ປີ 2026 ທີ່ນະຄອນຊິບະ ປະເທດຍີ່ປຸ່ນ ໄດ້ຢ່າງເປັນທາງການ ວ່າຊັ້ນ. ໂອ້ຍ ບັກໜາວແຕກພີ່ນ້ອງເອີຍ. ໃນການແຂ່ງຂັນນັດຊິງຊະນະເລີດ ເປັນການພົບກັນລະຫວ່າງຕົວແທນຈາກ ສປປ ລາວ ແລະ ທີມຊັ້ນນຳລະດັບໂລກຈາກປະເທດສະເປນ ຄືສະໂມສອນ FC ບາເຊໂລນາ. ຜົນການແຂ່ງຂັນປາກົດວ່າ ທັບນັກເຕະເຍົາວະຊົນ ມາສດ້າລາວ GB ສາມາດສ້າງຜົນງານໄດ້ຢ່າງໂດດເດັ່ນ ແລະ ເອົາຊະນະບາເຊໂລນາໄປໄດ້ດ້ວຍສະກໍ 3-2 ສົ່ງຜົນໃຫ້ທີມຕົວແທນຈາກລາວ ມາສດ້າ ຄວ້າຂັນລາງວັນຊະນະເລີດມາຄອງໄດ້ຢ່າງສົມກຽດ. ສຳລັບເສັ້ນທາງສູ່ການເປັນແຊ້ມໃນຖ້ວຍນາທີນີ້ ມາສດ້າລາວ GB U12 ໄດ້ສ້າງສະຖິຕິອັນຍອດຢ້ຽມ ໂດຍສາມາດເກັບໄຊຊະນະໄດ້ທັງໝົດຫົກນັດລວດ ແລະ ບໍ່ເສຍໃຫ້ແກ່ທີມໃດເລີຍ, ເຊິ່ງມີລາຍລະອຽດການແຂ່ງຂັນ. ໂອ້ໂຫ ພີ່ນ້ອງຈ໋າ ບັກໜາວສະຫຼາແຕກ ພີ່ນ້ອງເອີຍ. ບັກໜາວແຕກນະພີ່ນ້ອງ, ເຫັນແລ້ວແລ້ວກໍພາກພູມໃຈເນາະພີ່ນ້ອງ ໃນຄວາມເກັ່ງຄວາມສາມາດຂອງເຍົາວະຊົນລາວ ເດັກນ້ອຍລາວທຸກມື້ນີ້. ໂອ້ໂຫ ແບບເກັ່ງອີ່ຫຼີຫັ້ນນະ. ສະຫຼາເຫັນຜົນງານຂອງນ້ອງໆທີ່ກຸ່ມນີ້ ບອກເລີຍວ່າໂດດເດັ່ນແຮງຫັ້ນນະ. ໄປເຕະຢູ່ປະເທດໃດກໍສາມາດຄວ້າແຊ້ມມາໄດ້ນະພີ່ນ້ອງ. ໂອ້ໂຫ ເປັນໜ້າເປັນຕາໃຫ້ກັບປະເທດລາວອີ່ຫຼີເດ້ພີ່ນ້ອງ. ຄົນລາວທັງປະເທດແບບວ່າພາກພູມໃຈເນາະພີ່ນ້ອງເນາະ. ໂອ້ ເວົ້າແລ້ວກໍບັກໜາວແຕກຫັ້ນນະ. ບອກເລີຍວ່າທີ່ຜ່ານມານະ ປະເທດລາວນະກໍຊິຢູ່ແບບລ່າງໆຫັ້ນນະພີ່ນ້ອງ ທຸກໆເລື່ອງເລີຍເນາະ. ພໍຄິດໃສ່ສະໄໝນີ້ ຍຸກນີ້ຫັ້ນນະ ເດັກນ້ອຍລາວເຂົາເຈົ້າພັດທະນາໄປໃນທິດທາງທີ່ດີຫັ້ນນະພີ່ນ້ອງ. ເຫັນແລ້ວ ໂອ້ຍ ຊາບຊຶ້ງປາບປື້ມຫັ້ນນະ. ພິສູດໄດ້ເລີຍວ່າຄົນລາວ ເດັກນ້ອຍລາວບໍ່ແພ້ຊາດໃດໃນໂລກເນາະພີ່ນ້ອງ. ຖ້າຫາກວ່າເຮົາມີຈິດຢາກເຮັດ ເຮົາມີແບບວ່າຄວາມມຸ່ງມານະ ຢາກໄດ້ນະ ກໍຄືໄດ້ເນາະພີ່ນ້ອງ. ສະຫຼາເຫັນແລ້ວ ໂອ້ຍ ຊາບຊຶ້ງເນາະ. ມາພີ່ນ້ອງ ດຽວເຮົາມາອ່ານຄອມເມັນກັນເນາະ ວ່າພີ່ນ້ອງຊາວລາວເຂົາເຈົ້າຊິມີຄວາມຮູ້ສຶກແບບໃດເນາະ. ຢູ່ໃນຄອມເມັນນີ້ກໍຊິມີທັງພາສາລາວ ແລ້ວກໍພາສາໄທຄືເກົ່າຫັ້ນແຫຼະພີ່ນ້ອງ. ເພິ່ນບອກວ່າເກັ່ງຫຼາຍວ່າຊັ້ນ ມີແຕ່ເລກສາມທັງນັ້ນເລີຍວ່າຊັ້ນ. ໃຫ້ຫ່າງເຫຼົ້າເບຍ ຢາສູບ ສິ່ງເສບຕິດແດ່ເດີ ຮັກສາຄຸນນະພາບເຍົາວະຊົນທີ່ດີໄວ້ໃຫ້ດີ. ອັນນີ້ຄືຄວາມຫ່ວງໃຍຈາກພີ່ນ້ອງຊາວໄທເນາະ. ເກັ່ງຫຼາຍ ຊົມເຊີຍວ່າຊັ້ນ. ດີໃຈນຳເດີນ້ອງ ທຸກຄົນຊົມເຊີຍສຸດຍອດແລ້ວ. ຊົມເຊີຍເດີ ເກັ່ງຫຼາຍ. ຊົມເຊີຍລູກຫຼານເກັ່ງຫຼາຍ. ຊົມເຊີຍເດີ ເກັ່ງຫຼາຍວ່າຊັ້ນ. ເກັ່ງຫຼາຍຫຼານ ຊົມເຊີຍເກັ່ງຫຼາຍ. ທີມຄຸນນະພາບສຸດຍອດ ເກັ່ງຫຼາຍ. ຍິງ 16 ເສຍສາມປະຕູ ສົມແຊ້ມ. ໂອ້ໂຫ ພີ່ນ້ອງຈ໋າ ສຸດຍອດອີ່ຫຼີເນາະ. ເວົ້າໄປນຳແລ້ວໜາວແຕກໄປນຳເນາະພີ່ນ້ອງ. ຄວາມສຳເລັດນີ້ນະພີ່ນ້ອງ ບອກເລີຍວ່າຄົນລາວທັງປະເທດ ພາກພູມໃຈເນາະ ທີ່ນ້ອງໆໄປຄວ້າແຊ້ມລະດັບໂລກ ເພື່ອມາເປັນໜ້າເປັນຕາໃຫ້ກັບປະເທດລາວເນາະ. ເຮັດແລ້ວ ແລ້ວກໍ ໂອ້ໂຫ ຊາບຊຶ້ງເນາະ. ບອກເລີຍວ່າຄວາມສຳເລັດນີ້ຫາ ເປັນທັງຄວາມສຳເລັດຂອງຄົນໄທ ແລ້ວກໍຄົນລາວເນາະ. ເປັນຫຍັງສາວຫຼ້າຄືໃຊ້ຄຳນີ້? ເພາະວ່າໂຄ້ດທີ່ມາສອນນ້ອງໆກໍເປັນຄົນໄທເນາະ ເປັນໂຄ້ດຈາກປະເທດໄທ ເທົ່າທີ່ສາວຫຼ້າຈຳບໍ່ຜິດເດ້. ເພາະວ່າສາວຫຼ້າເຄີຍອ່ານນະວ່າ ໂຄ້ດທີ່ເຮັດໃຫ້ເດັກນ້ອຍລາວຂຶ້ນມາຢູ່ໃນຈຸດນີ້ໄດ້ ກໍຄືໂຄ້ດຈາກປະເທດໄທເນາະ. ເພິ່ນກໍມາແບບຝຶກສອນນ້ອງໆຫັ້ນນະພີ່ນ້ອງ. ເຮັດແລ້ວ ແລ້ວກໍ ໂອ້ໂຫ ຄວາມສຳພັນໄທລາວນີ້ແບບວ່າສຸດຍອດອີ່ຫຼີຫັ້ນນະ. ພີ່ນ້ອງຊາວໄທນີ້ກໍບອກເລີຍວ່າ ພາພີ່ນ້ອງຊາວລາວໄປລະດັບໂລກເລີຍແຫຼະພີ່ນ້ອງ. ສາວຫຼ້າເຫັນແລ້ວກໍຊາບຊຶ້ງເນາະ. ຢາກໃຫ້ຄົນໄທກັບຄົນລາວຮັກໝັ້ນກົມກຽວກັນແບບນີ້ຕະຫຼອດໄປ, ຊ່ອຍເຫຼືອເກື້ອກູນເຊິ່ງກັນແລະກັນແບບນີ້ຕະຫຼອດໄປເນາະ. ໂອ້ໂຫ ແບບວ່າໄຊຊະນະສອງຝັ່ງໂຂງເລີຍກໍວ່າໄດ້ເນາະ. ສຳລັບແຊ້ມໂລກເຍົາວະຊົນລາວຄັ້ງນີ້ ບອກເລີຍວ່າຄົນລາວທັງປະເທດຊາບຊຶ້ງ ແລ້ວກໍພາກພູມໃຈເນາະ. ຂໍໃຫ້ນ້ອງໆເກັ່ງ ແລ້ວກໍພັດທະນາຕົວເອງແບບນີ້ໄປໄດ້ດົນໆເນາະ. ເພາະວ່ານ້ອງໆຄືຄວາມຫວັງ ແລະກະຄືຄວາມພາກພູມໃຈຂອງຄົນລາວທັງປະເທດເນາະ. ໂອເຄພີ່ນ້ອງ, ສຳລັບຄລິບນີ້ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ ສະຫວັດດີຄ່ະ.